ວນີ້ເປັນຊຳຊຸງເນາະ. ກໍລະນີລູກຄ້າຈະລົງແອັບພລິເຄຊັນ ແມ່ນລູກຄ້າຕ້ອງລັອກອິນໄອດີເຂົ້າໄປກ່ອນ. ໄອດີກໍຄືແບບຂອງໄອດີຂອງໂຕສະມາດໄທເຊັນຂອງຊຳຊຸງກ່ອນເນາະ. ບາດນີ້ຫຼັງຈາກນັ້ນລູກຄ້າເຊື່ອມອິນເຕີເນັດ. ຫຼັງຈາກນັ້ນໃຫ້ລູກຄ້ານຳຢູເອັສບີໄຟເອົາໄປສຽບກັບທີວີ ຜ່ານເຂົ້າໄປເລີຍ. ຫຼັງຈາກນັ້ນລະບົບຂອງຢູເອັສບີຈະແອັດໄຟແອັບຂຶ້ນໄປເປັນແອັບເອັສເອັສໄອພີທີວີ. ດຽວລໍ ລະບົບຈະຣັນແອັບໂປຣແກຣມເນາະ ຖ້າ ໂອເຄ. ຫຼັງຈາກນັ້ນໃຫ້ເຮົາກົດໂຮມອອກເນາະ ເຂົ້າໄປທີ່ແອັບພລິເຄຊັນ ລະບົບຈະດຶງແອັບພລິເຄຊັນຕົວນີ້ຂຶ້ນມາ. ນີ້ໂຫຼດແລ້ວ ແລ້ວເຮົາກົດ ແລ້ວກະກົດອາກຣີ ຍອມຮັບ. ໂອເຄ ກົດສະກິບໄປ. ຫຼັງຈາກນັ້ນໜ້າໂປຣແກຣມຈະເປັນໜ້າຫຼັກແບບນີ້ ໃຫ້ເຮົາເຂົ້າຕັ້ງຄ່າ ເຂົ້າໄປທີ່ເກັດໂຄດ ໃນກໍລະນີແອັດມິນຍິງໂຄດເຂົ້າໄປໃນເຄື່ອງ. ຖ້າເວລາຍິງໂຄດເຂົ້າໄປໃນເຄື່ອງເສັດແລ້ວເນາະ ມັນກໍຈະມີຊ່ອງຂຶ້ນມາ. ຫຼັງຈາກເຮົາເກັດໂຄດຮຽບຮ້ອຍແລ້ວ ເຮົາສົ່ງໄຟລ໌ເຂົ້າໄປໃນເຄື່ອງ ມັນຈະເປັນໜ້າຕາໂຟນເດີເນາະ. ອັນນີ້ຄືຕົວທົດສອບເນາະ. ຫຼັງຈາກນັ້ນທີວີຈະອັບເດດລາຍການທີ່ທາງເຮົາຂຽນໂປຣແກຣມເຂົ້າໄປວ່າ ຢູ່ໃນໂຟນເດີນັ້ນມັນມີຊ່ອງຫຍັງແດ່. ເຮົາລໍຖ້າເພື່ອອັບເດດຂຶ້ນມາແບບນີ້ ມັນກໍຈະແບ່ງໂຟນເດີເປັນຍ່ອຍໆແບບຊີ້. ຍົກຕົວຢ່າງເຊັ່ນ ເຮົາຢາກເບິ່ງຊ່ອງກິລາເນາະ ບີອິນ ຈັ່ງຊີ້ເນາະ ບີອິນ ເຮົາກໍກົດເຂົ້າໄປທີ່ບີອິນ ແລ້ວກໍຈະມີຊ່ອງແບບນີ້ມາ ບີອິນ ມັນກໍຈະເດັ່ນຕາມຊ່ອງ ເຂົາກຳລັງຣັນໂປຣແກຣມຢູ່ປະມານນີ້ ປະມານນີ້. ນີ້ຄືບີອິນ ໂປຣແກຣມ. ຢາກເບິ່ງຊ່ອງອື່ນກໍກົດຍ້ອນກັບອອກມາແບບນີ້ ຫຼືຢາກເບິ່ງຊ່ອງໄທກໍກົດເຂົ້າໄປຕົງຊີວີໄທ. ນີ້ກໍຈະເປັນຊ່ອງຂອງຂ້ອຍເອງເລີຍ. ຖ້າໃນກໍລະນີເຮົາຢາກເບິ່ງຊ່ອງອື່ນໃນໂຟນເດີ ກໍກົດລາຍການຊ່ອງອອກມາ. ໂອເຄ ກໍຊິປະມານນີ້. ສ່ວນລາຍການຊ່ອງກໍຈະມີ ເຮົາຈະກົດໄດ້ເບິ່ງເນາະ ລາຍການຊ່ອງໄທ. ຊ່ອງໄທກໍຄືຊ່ອງໄທທົ່ວໄປ. ກົດລົງມາກໍຈະເປັນຊ່ອງໜັງ ໝວດໜັງກໍຄືແບບໜັງ ເຂົາເປີດໜັງໃຫ້ເຮົາເບິ່ງ ເບິ່ງນີ້ຊີ້ນະ ປະມານນີ້. ແລ້ວກໍສາລະຄະດີເນາະ ດິສຄັຟເວີຣີ ຕົວນີ້ ແລ້ວໄລ່ລົງມາກາຕູນເນາະ ວາເຣຕີ້ ຂ່າວ ວັນແຊມປຽນຊິບເນາະ ຊ່ອງໂມໂນແມັກ ສະຕຣີມເນາະ ມີທັງໝົດ 24 ຊ່ອງເນາະ ກໍປະມານນີ້. ອັນຈະເປັນເອເອັສໜຶ່ງ ກໍຈະເປັນແບບສະຕຣີມມິງ ແບບຣີຣັນໃຫ້ເຮົາເບິ່ງປະມານນີ້ ນີ້. ໂອເຄ ກະມາອີກກະເປັນບີອິນເນາະ ບີອິນກະມີໜຶ່ງ ບີອິນໄທ ໜຶ່ງ ສອງ ສາມ ສີ່ ຮອດ 10 ເນາະ. ໂອເຄ ບີອິນຕ່າງປະເທດເນາະ ແລ້ວກະທູເນາະ ທູມີໜຶ່ງ ສອງ ສາມ ສີ່ ຫ້າ ຄົບຕາມນີ້ລາຍການທູເນາະ. ແລ້ວກະບີຈີສະປອດສະຕຣີມມິງເນາະ ແລ້ວກະເອເອັສບອນໄທເນາະ ເອເອັສບອນໄທສອງເນາະ ເອເອັສສະປອດເນາະ ເອເອັສກ່ຽວກັບເອັນເອັຟແອລເນາະ ນີ້ຄືເອັນເອັຟແອລ ເອັນບີເອເນາະ ຢູ່ລຸ່ມ ແລ້ວກໍຊ່ອງກອບນີ້ ຢູ່ລຸ່ມກໍມີອີກນະ. ແລ້ວກະຖັດມາຈະເປັນຊ່ອງຂອງຕ່າງປະເທດລະ ພວກຢູໂຣສະປອດ ທີເອັນເອັນ ພວກເນີ້ຍ ຕ່າງປະເທດລະ. ທ້າຍສຸດຈະເປັນໜັງເນາະ ໜັງກໍຈະເປັນໜັງຈົບເລື່ອງເນາະ ທີເອັນເອັນ ນີ້ກໍຈະເປັນປະມານນີ້ເນາະ ນີ້. ໂອເຄ ກໍຊິປະມານນີ້ ຂອງຊຳຊຸງ ສະຕຣີມມິງມີທັງໝົດກໍ 2000 ກວ່າ.